ຜົວໂທຫາເມຍ ເອີຍ ເຈັບແຮງ ແຕ່ວ່ານ້ອງຜົວນີ້ຢາກພາ ຢາກໃຫ້ໄປເອົາເດ້ ອ້າຍລາວເຈັບແຮງ. ໂທຫາເຈັບແຮງ ກະນ້ອງຢາກໃຫ້ອ້າຍລາວເມືອ ໃຫ້ໄປເອົາ ພາຢືມເງິນເຂົາ. ແຕ່ວ່າ ແຕ່ວ່າເງິນເຮົາປຶກສາກັນ ເອົາລາວມາ ອອກມາຮັກສາໂລດແຫຼະ. ໂດຍ. ຢາກໃຫ້ແບບໃຈນ້ອງ ຢາກໃຫ້ຜົວຢູ່ກ່ອນ ໃຫ້ຜົວຢູ່ໃຫ້ມັນຄົບກັນ ຄົບປີກ່ອນ ຄືວ່ານ້ອງຜົວ. ໂອ້ ຫ່າງຫາຍກັນໄປເກືອບ ໂອ້ 4-5 ມື້ແລ້ວບໍ່ຈັກເນາະ. ໂດຍ. ຕັ້ງແຕ່ບໍ່ຊຽງເອົາຜ້າຫວັດມາໃຫ້ພຸ້ນແຫຼະພີ່ນ້ອງ ແລ້ວກະບໍ່ໄດ້ເຂົ້າມາຢ້ຽມຢາມຖາມຂ່າວເລີຍເນາະ. ມື້ນີ້ກະນີ້ແຫຼະພີ່ນ້ອງເອີຍ ໄປຢ້ຽມສ່ຽວເນາະ. ໂດຍ ໄປຢ້ຽມສ່ຽວ ມື້ນັ້ນພາສ່ຽວໄປກວດ. ຍິນຢູ່ ຍິນລາວເວົ້າຢູ່ວ່າພາສ່ຽວໄປຫາອັນນີ້ວ່າຊັ້ນ. ເອົາອັນນີ້ມາໃຫ້ກ່ອນ. ເຮົາເວົ້າ ສ່ຽວເອີຍ ເຈັບແຮງ ເຮົາໄປສົ່ງໃຫ້ ໄປກວດເບິ່ງ. ໂດຍ. ຢ້ານເຈັບແຮງກະບໍ່ໄຫວເດ້. ກະນີ້ແຫຼະ ທາງນ້ອງອອນພີ່ນ້ອງເອີຍ ພາແມ່ນ້ອງເອິງໄປກວດຢູ່ຫວຽດມື້ວານນີ້ ຢູ່ລະບາວເນາະ. ໂດຍ. ຖືວ່າ ເວົ້າໃສ່ສ່ຽວ ສ່ຽວເອີຍ ຫາໜໍ່ໄມ້ກ່ອນຈັ່ງໄປ ໄປຕອນທ່ຽງແຕ່ເຊົ້າ. ຫາໜໍ່ໄມ້ໄດ້ຫົກຖົງພໍດີ ໄດ້ 60 ພັນ ຊື້ອາຫານພາລູກກິນເມືອ. ໂດຍ. ແບບໄປຊື່ໆກໍບໍ່ມີຫຍັງ. ບໍ່ຕິແຫຼະເນາະ. ໂດຍ. ເອົາຊະເນາະ ມີແຕ່ວ່າ ເອົາ ພໍດີບໍ່ຊຽງນີ້ແຫຼະພີ່ນ້ອງເອີຍ ຄັນຊິເວົ້າກະຕ່າງໃຫ້ສ່ຽວມາເຢືອນນຳກັນ ພົບເຈີກັນໃນມຸມພາບໃນກ້ອງອີກຮອບໜຶ່ງຊະເນາະ. ໂດຍ. ເພາະວ່າບໍ່ໄດ້ພົບເຈີກັນນານແລ້ວພີ່ນ້ອງເອີຍ. ໂດຍ. ພໍດີນີ້ແຫຼະ ໃຫ້ທາງນ້ອງອອນ ໃຫ້ສ່ຽວລາວຍູ້ລົດວີໂກ້ຄໍຍາວ ໄປເຊີໄພຣສ໌ສ່ຽວລາວກ່ອນ. ໂອ້ຍ ນີ້ພີ່ນ້ອງ ນີ້ແຫຼະເນາະ. ເອົາ ສ່ອງເບິ່ງແລ້ວ ລາວເວົ້າເປັນກະເພາະເດ້. ແມ່ນ ບໍ່ຊຽງຖາມລາວແລ້ວມື້ວານນີ້ ໂດຍ ວ່າລາວເປັນກະເພາະ. ໂດຍ. ກະເພາະລຳໄສ້ບາດ. ເຮົາເວົ້າກິນຢາເດີສ່ຽວເອີຍ ຫາຍໄວ. ຄະລຳແຫຼະ ຫວຽດໃຫ້ຄະລຳຫຍັງກະຄະລຳ. ແມ່ນ ຕ້ອງອັນນີ້ແລ້ວ ຕົວນີ້ນະເນາະ ແບບໃຫ້ເຊົາໄວເດ້. ຄະລຳກະເຊົາໄວ ຫັ້ນແຫຼະ ຄະລຳກະບໍ່ໄດ້ເຊົາລະ. ໂອເຄ ເອົາແຫຼະເນາະ ໄປ. ໂດຍ. ອັນນັ້ນ ດຽວໃຫ້ທາງສ່ຽວລາວໄປເຊີໄພຣສ໌ສ່ຽວເນາະ. ໂດຍ. ຄັນຊິວ່າໃຫ້ທາງນ້ອງອອນໄປເຊີໄພຣສ໌ສ່ຽວລາວກ່ອນ. ໂອ້ ເອົາ ຮຶບ. ໄປເຮົາເນາະ ບໍ່ໄດ້ ຂ້າມໄປທາງນີ້ເລີຍກໍໄດ້ນີ້ ຕົງໄປນີ້ເລີຍ. ຍັງລົດ. ໂອ້ ລົດໃຫຍ່ຊ້ຳມຶງເດ້. ໄປເບິດແລ້ວບໍ່? ໄປ ເບິດແລ້ວ ໄປເລີຍ ໄປເລີຍ. ພໍດີແລ້ວ ອອກກຳລັງກາຍ ລອງລົດໃໝ່ເລີຍ ເປັນແນວໃດເນາະ. ໄປ ດຽວໄປພົບເຈີກັນຢູ່ອັນນ່າທີ່ດິນລາວພຸ້ນແຫຼະພີ່ນ້ອງເນາະ. ເອົາ ໂອ້ ມາຮອດ ສ່ຽວນັ່ງຖ້າຢູ່ນີ້ເລີຍ. ເອົາ ບໍ່ ມີຫຍັງ ນ້ຳມາແຕ່ໃສນີ້ນະ? ຕັກນ້ຳນີ້ເຈັບທ້ອງອີກແລ້ວ. ອ້າວ ຊ່າງຟ້າວເຮັດວຽກແທ້ ຄືຍັງບໍ່ທັນໄດ້ຟ້າວໃສ່ນ້ຳກະ ໄປຕັກນ້ຳມາຊະບໍ່? ລາວໄປຕັກເມື່ອກີ້ນີ້ ລາວເວົ້າເຈັບອີກ. ອ້າວ ເນາະ ເບິ່ງໄດ໋ ແບບຕັກໃຫ້ຫຼາຍເດ້. ບໍ່ ນ້ຳຍັງບໍ່ທັນໄດ້ໃຊ້ລະຫວາ ຍັງບໍ່ທັນອັນນີ້. ຢ້ານໃຊ້. ບໍ່ ມັນ ຄັນວ່າສ້າງມາມື້ອື່ນ ກໍເພິ່ນກໍມີແຕ່ມາກົບໄມ້ຊື່ໆ ເພິ່ນບໍ່ໄດ້ໃສ່ນ້ຳຫັ້ນນະ ຄືວ່າເລື່ອງນ້ຳນີ້ຈົບແລ້ວໂຕນີ້ນະ. ໂດຍ. ບໍ່ໄດ້ມີຫຍັງແລ້ວ. ເປັນຫ່ວງນັ້ນວ່ານ້ຳສ້າງບໍ່ມີໃຊ້. ໂດຍ. ເອົາແຫຼະ ໃຫ້ສ່ຽວມາເຊີໄພຣສ໌ລົດມໍເຕີໄຊ ລອງຂັບເບິ່ງຢູ່ຫະ ມີນ້ຳມັນໃສ່ຢູ່ບໍ່? ມີຢູ່ ໄປຂັບລອງລະສ່ຽວ. ນ້ອງອອນເດ້ ຂັບລອງມາກິນນີ້ເນາະ ໂອ້ ໄວເດ້ເນາະ. ສ່ຽວເຈັບທ້ອງ ບໍ່ໄຫວ. ສ່ຽວວ່າສ່ຽວເຈັບທ້ອງຊ້ຳບາດນີ້ຕິ. ໂອ້ຍເນາະ ເຮັດແນວໃດຊະນີ້. ຂ້ອຍຢາກໃຊ້ ນີ້ແຫຼະພີ່ນ້ອງເນາະ. ເອົາ ກະອັນທາງນ້ອງອອນນີ້ມາທີ່ດິນຂອງທາງສ່ຽວນີ້ຄັ້ງແລກບໍ່ນີ້? ໂດຍ ຄັ້ງແລກນີ້. ເອົາ ບໍ່ໄດ້ມາຈັກເທື່ອບໍ່? ໂດຍ. ເປັນຄັ້ງແລກອັນນີ້ເນາະ? ໂດຍ. ມາກະເຫັນເຂົາເຊົາແລ້ວດີໃຈນຳແຫຼະ. ຖືວ່າເຫັນ ນີ້ແຫຼະນີ້ ຕັ້ງເຖິງຕັ້ງເສົາ ມື້ອື່ນນີ້ ໂດຍ ຊ່າງກະຊິມາດຳເນີນການກົບໄມ້ໄວ້. ໂດຍ. ກົບໄມ້ກົບຕອກໄມ້ຫັ້ນແຫຼະພີ່ນ້ອງ. ດີໃຈນຳເດີສ່ຽວ. ໃຈຫຼາຍໆ ສ່ຽວ. ໄປໃສກະໄປນຳກັນເນາະ. ດີແລ້ວ ດີແລ້ວເນາະ. ມື້ນີ້ເຮົາໄປເອົາຜັກກູດ ໄດ້ 40 ມັດຜັກກູດ ມື້ອື່ນໄປຂາຍ. ນ້ອງເຮົາ ແບບນ້ອງເຮົາບອກພາໄປຢືມເງິນເດີ. ໄປຢືມເງິນໃຜ? ໄປຢືມເງິນໃນບ້ານນີ້ ໃຫ້ໄປເອົາຜົວເຮົາ. ເອົ້າ. ຜົວເຮົາເຈັບແຮງ. ຕອນນີ້ບໍ່? ຜົວເຮົາໂທຫາ. ມື້ນີ້ບໍ່? ໂດຍ ຜົວນ້ອງເຮົາບອກແລ້ວເຮົາ ເອື້ອຍ ໄປຢືມເງິນໄປເອົາອ້າຍເຮົາແດ່. ແມ່ນບໍ່ ອັນນ້ອງສອນລາວບອກເຈົ້າກີ້ນີ້ນະ? ໂດຍ ນ້ອງເຮົາບອກເມື່ອກີ້. ອັນວ່າເພິ່ນໂທຫາມື້ນີ້ຊັ້ນບໍ່? ໂດຍ ຜົວເຮົາໂທຫາແຕ່ເຊົ້ານີ້. ເຈັບແຮງເນາະ. ໂດຍ ລາວເວົ້າເຈັບຍ່າງບໍ່ໄດ້ເລີຍ. ຜົວເຮົາເວົ້າ. ໂອ້ ດ່ວນໄດ໋ຊະແບບນີ້ເນາະ. ໂດຍ. ແບບເຮົາກໍອຸກໃຈດຽວນີ້ ຄ່າຫຍັງກໍແພງ. ຊິຫາຊ່ອຍວິທີໃດຊຸມເຈົ້າບາດນີ້ເນາະ. ອັນນີ້ທາງອ້າຍຈະບໍ່ຂໍອັນນີ້ນຳອັນນີ້ເດີ. ໂດຍ. ເອົາ ຫາວິທີແກ້ກັນໄດ້ຊຸມເຈົ້າເດີ. ໂດຍ ເຮົາແບບ ໃຈເຮົາຢາກໃຫ້ຜົວຢູ່ດົນ ກໍແບບນ້ອງເດ້ ແບບນ້ອງຜົວເຮົາຢາກໃຫ້ເມືອ ແບບອ້າຍລາວເຈັບແຮງ ລາວໂທຫາ. ກີ້ນີ້ທີ່ວ່ານ້ອງສອນມາຍ່າງມານີ້ຄືອັນນີ້ບໍ່? ບອກເຮົາໃຫ້ພາໄປຢືມນຳກັນ ແຕ່ວ່າເຮົານີ້ແບບຢືມຈັກເທົ່າໃດເດ້. ເຮົາຍັງອຸກໃຈ. ເອົາ ອັນນີ້ກະ ຄັນຊິເວົ້າກະມັນຂຶ້ນຢູ່ໃນຄອບຄົວເນາະ. ໂດຍ. ມັນຂຶ້ນຢູ່ໃນຄອບຄົວ ແລ້ວມີແຕ່ວ່າທາງນີ້ນັ້ນ ອ້າຍກໍບໍ່ຮູ້ວ່າຊິເວົ້າຈັ່ງໃດ ອະທິບາຍຈັ່ງໃດເນາະ. ມີແຕ່ວ່າໃຫ້ພາກັນແກ້ຫາວິທີແກ້ກັນເອງ ຊ່ອຍອັນນີ້ເດີ. ໂດຍ. ຫັ້ນແຫຼະພີ່ນ້ອງ ເພາະວ່າທີ່ຜ່ານມາກະທາງຜູ້ໃຫຍ່ ທາງແມ່ເພິ່ນກໍຊ່ອຍຫຼາຍເນາະ. ໂດຍ. ແຕ່ວ່າເລື່ອງຄວາມເຈັບປວດ ເລື່ອງແບບຊີ້ນີ້ກະຂຶ້ນຢູ່ກັບ ຖ້າມັນສຸດວິໄສແລ້ວກໍທາງອ້າຍກໍບໍ່ສາມາດຫ້າມໄດ້ເນາະ. ພາກັນເຄຍ ພາກັນໄຕ່ຕອງເອງ. ໃຈນ້ອງແບບ FC ຊ່ອຍນີ້ແຫຼະ ເຮົາສະບາຍ ຢູ່ເຮືອນຢູ່ຊານ ຕັ້ງໃຈລ້ຽງລູກ. ດຽວນີ້ແບບຜົວໂທຫາເມຍ ເອີຍ ເຈັບແຮງ ແຕ່ວ່ານ້ອງຜົວນີ້ຢາກພາ ຢາກໃຫ້ໄປເອົາເດ້ ອ້າຍລາວເຈັບແຮງ. ແບບເຮົາຢາກໃຫ້ຜົວຢູ່ດົນກ່ອນ ແຕ່ວ່າຢ້ານຜິດໃຈນ້ອງແດ່. ບັດນີ້ກໍມີແຕ່ຊິປຶກສາກັນກັບທາງນ້ອງສອນບໍ່ເຈົ້າບັດນີ້? ໂດຍ. ນີ້ຊະເນາະ ມີແຕ່ວ່າ ຂ້ອຍນີ້ຢູ່ ເຮົາຢູ່ຜູ້ດຽວແບບບໍ່ໄດ້ຢຸດບໍ່ໄດ້ເຊົາ ແບບໄປຕະຫຼອດ ຕັ້ງໃຈລ້ຽງລູກ. ດຽວນີ້ຜົວໂທຫາເຈັບແຮງ ກະນ້ອງຢາກໃຫ້ອ້າຍລາວເມືອ ໃຫ້ໄປເອົາ ພາຢືມເງິນ ຢືມເງິນເຂົາ. ແຕ່ວ່າເງິນເຮົາມີແຕ່ 600,000 ເງິນຫວຽດ ເຮົາໄປຂາຍຄູ່ມື້ໄດ້ 600,000 ເງິນຫວຽດ ເສຍຄ່າໄຟຄ່ານ້ຳແດ່. ນະ ມີແຕ່ວ່າ ແລ້ວອ້າຍກໍຈັກຊິເວົ້າແນວໃດເນາະ. ໂດຍ. ມີແຕ່ວ່າຫາ ມັນສຸດວິໄສແລ້ວກໍມັນເປັນຄອບຄົວຊຸມເຈົ້າເນາະ. ໂດຍ. ມີແຕ່ວ່າພາກັນຫາທາງແກ້ເອງຕົວນີ້ເດີ. ໂດຍ. ຄືທາງແມ່ນ້ອງເອິງລາວຕອນນີ້ກໍ ລາວກຳລັງຈະໄດ້ເຮືອນໄດ້ຊານ. ໂດຍ. ແຕ່ວ່າເລື່ອງທີ່ຜ່ານມາກໍບໍ່ຕ້ອງຄິດອັນນີ້ເດີ. ມີແຕ່ວ່າເຈົ້ານັ້ນດູແລຕົວເອງໃຫ້ດີທີ່ສຸດກໍພໍຕອນນີ້ນະ. ສ່ຳນັ້ນແຫຼະ. ທາງນ້ອງອໍນີ້ກໍບໍ່ເຊີງກໍບໍ່ຕິພີ່ນ້ອງ ມີແຕ່ວ່າໃຫ້ເຮັດຈັ່ງໃດເນາະ. ລາວເຈັບລາວປ່ວຍແຮງ ແລ້ວກໍມີແຕ່ວ່າປຶກສາກັນ ເອົາລາວມາ ອອກມາຮັກສາດູແລ. ໂດຍ. ຢາກໃຫ້ແບບໃຈນ້ອງ ຢາກໃຫ້ຜົວຢູ່ກ່ອນ ໃຫ້ຜົວຢູ່ໃຫ້ມັນຄົບກັນ ຄົບປີກ່ອນ ຄືວ່ານ້ອງຜົວຢາກໃຫ້ເມືອ. ຊວນເຮົາຕະຫຼອດເລີຍ ນ້ອງເຮົາຊວນ ແຕ່ເຊົ້ານີ້ແບບນ້ອງສາວນ້ອງຜົວເຮົາ ນີ້ນ້ອງຊາຍອີກ ຕອນແລກນີ້. ຈົນເຊົ້ານີ້ນ້ອງສາວແບບມາເຮືອນເຮົາ ບໍ່ເຫັນເຮົາຢູ່ເຮືອນເດ້ ເຮົາໄປເອົາຜັກກູດແຕ່ເຊົ້າ ເມືອແຕ່ເອົາຜັກກູດກໍໄປຫາໜໍ່ໄມ້ອີກ. ມື້ອື່ນໄປຂາຍແຕ່ 5 ໂມງໄປຂາຍ. ຢູ່ໃນຊະເນາະ ກໍມີແຕ່ວ່າຫັ້ນແຫຼະ ປຶກສາກັນເນາະ. ໂດຍ. ຊິເອົາລາວອອກມາ ເພາະວ່າມັນກໍລາວເຈັບປ່ວຍເນາະ. ໂດຍ. ເຮົາຢາກແບບຜົວນີ້ແບບ FC ຊ່ອຍ ຝາກຊ່ອຍເດ້ ເຮົາຢາກໃຫ້ຄົບກຳນົດກ່ອນ ຄົບປີກ່ອນຈຶ່ງໃຫ້ອອກມາ. ນີ້ແບບຜົວເວົ້າເຈັບແຮງ ຍ່າງກໍບໍ່ໄດ້ເລີຍ ເຈັບເປັນບວມ. ແຕ່ວ່າກໍຄືວ່າຫັ້ນແຫຼະ ຄັນວ່າອອກມາແລ້ວກໍບໍ່ໃຫ້ເປັນຄືເກົ່າຫັ້ນແຫຼະເນາະ. ຄັນວ່າໃຫ້ຢູ່ດີມີແຮງ ຄັນວ່າລາວແຂງແຮງແລ້ວກໍບໍ່ໃຫ້ເຮັດຄືເກົ່າ ໃຫ້ ໂດຍ ຢູ່ນຳຄອບຄົວໃຫ້ດີກວ່າເກົ່າຊະເນາະ ບໍ່ໃຫ້ເປັນ ໂດຍ ຄືແຕ່ເກົ່າ ຄືທີ່ຜ່ານມາ. ເພາະວ່າມັນກະ ຖ້າເຮົາເວົ້າມານີ້ກະຊິເວົ້າເບິດມື້ນີ້ມັນກໍບໍ່ຈົບດອກ ສຳລັບທາງຄອບຄົວເຈົ້ານະ. ເພາະວ່າໜຶ່ງມານີ້ມັນຊ່ວຍເຫຼືອຫຼາຍ ແລ້ວກະຄືອ້າຍຊ່ອຍນີ້ແຫຼະ ນີ້ລ່າສຸດນີ້ກະເນາະ ມັນເບິດຫຼາຍ. ແຕ່ວ່າກໍບໍ່ຕິນີ້ ຜູ້ໃຫຍ່ເພິ່ນຊ່ອຍແລ້ວກໍຊ່ອຍໄປ ເພິ່ນບໍ່ໄດ້ຊິວ່າມາທວງຈັ່ງຊັ້ນຈັ່ງຊີ້ດອກ ອັນນີ້ເດີ. ໂດຍ. ແລ້ວແຕ່ທາງຄອບຄົວ ແຕ່ວ່າກໍຄືສຳລັບທາງອ້າຍນີ້ກໍມີແຕ່ວ່າ ຖ້າວ່າລາວອອກມາແລ້ວກໍມີແຕ່ວ່າໃຫ້ດີຫັ້ນແຫຼະເນາະ. ບໍ່ຟັງຄວາມເມຍ. ເຮົາຄັນບໍ່ ຜົວບໍ່ໄດ້ເຈັບ ບໍ່ໄດ້ໄປເອົາ ແບບຢູ່ຜູ້ດຽວ ແບບຄືອ້າຍເຫັນນີ້ແຫຼະ ບໍ່ໄດ້ຢູ່ ບໍ່ໄດ້ຢຸດ ໄປຕະຫຼອດຄູ່ມື້ ໄປຫາໜໍ່ໄມ້ ຕັ້ງໃຈລ້ຽງລູກ. ມີຫຍັງກໍໄປຂາຍ ກໍຊື້ອາຫານການກິນ ເມືອກໍເຮັດຢູ່ເຮັດກິນ ກໍພາລູກກິນ. ນີ້ກໍແບບຜົວເອົາເຈັບອີກ ກໍໃຈນ້ອງບໍ່ກະວຸນກະວາຍອີກ. ຄັນຊິເວົ້າກໍແບບວ່າ ກໍຢາກໃຫ້ລາວຢູ່ຫັ້ນກ່ອນເນາະ ແຕ່ວ່າເວົ້າດ້ວຍຄວາມເຈັບປວດນີ້ກໍບໍ່ເວົ້າໃຜອອກໃຜ ອັນນີ້ພີ່ນ້ອງ. ໂດຍ ມີແຕ່ວ່າຫັ້ນແຫຼະ ແຕ່ວ່າໃຈນ້ອງນີ້ຢາກໃຫ້ຜົວຢູ່ກ່ອນ ແຕ່ວ່ານ້ອງຜົວເດ້ ນ້ອງຜົວທັງສອງບອກອຶເຮົາຕະຫຼອດ. ມີນ້ອງສອນເນາະ ໂດຍ ແລ້ວກໍກັບໃຜອີກຄົນໜຶ່ງ? ນ້ອງສາວລາວ ກັບເອື້ອຍລາວຫັ້ນຜູ້ນັ້ນເນາະ. ໂດຍ. ແຕ່ວ່າເຮົາບໍ່ຕິນ້ອງເດ້. ເອີ ກໍບໍ່ຕິເນາະ ໂດຍ ເຂົາເຈົ້າກໍເປັນພີ່ນ້ອງກັນ. ໂດຍ ເຮົາບໍ່ຕິທັງນ້ອງສາວ ນ້ອງກໍເຮົາບໍ່ຕິ ນ້ອງຊາຍກໍເຮົາບໍ່ຕິ ໃຫ້ໄປເອົາກໍຕາມໃຈ ໃຫ້ໄປເອົາ ແຕ່ວ່າຢືມເງິນນີ້ ພາເຮົາຢືມນຳກັນ ຈັກໄດ້ເທົ່າໃດ ໃຫ້ເຮົາໄປຢືມເດ້ ຢືມນຳກັນເລີຍ. ຄັນຊິວ່າກໍມີພີ່ນ້ອງນຳກັນເທົ່າ ຄົນທີ່ເຈົ້າຊິພູດຄຸຍນຳກັນຕອນນີ້ກໍມີທັງນ້ອງສອນ ແລ້ວກໍກັບເອື້ອຍລາວ ກັບເຈົ້ານີ້ເນາະ. ໂດຍ. ມີນຳກັນສາມຄົນບໍ່? ໂດຍ. ເອີ ນີ້ກໍປຶກສາກັນອັນນີ້ເນາະ ຄືລາວໂທມາມື້ນີ້ຊັ້ນບໍ່ ເຈົ້າວ່າ? ໂດຍ ລາວໂທ. ນີ້ຂ້ອຍກະວຸນກະວາຍ. ຄືອາການຕອນນີ້ນະເຈັບແຮງຊັ້ນບໍ່ ຕອນນີ້? ໂດຍ ຕອນນີ້ນະ ລາວເວົ້າເຈັບແຮງ. ກໍຄືເຈັບໜັກກວ່າກ່ອນໜ້າແຕ່ກີ້ອີກເນາະ. ໂດຍ. ລາວເວົ້າຍ່າງບໍ່ໄດ້ເລີຍ ຄັນຍັງຢູ່ນີ້ຕາຍເລີຍ ລາວເວົ້າ. ແຕ່ວ່າໃຈນ້ອງນີ້ແບບສັ່ງແຕ່ ຍິນແຕ່ສຽງເດ້ ບໍ່ເຫັນໂຕເດ້. ຍັງບໍ່ເຊື່ອແນວນັ້ນ ໃຈນ້ອງ. ຍັງແນວໃດຊະເນາະ. ໂດຍ. ສຳລັບອ້າຍກໍ ບໍ່ສາມາດຕັດສິນໃຈໃຫ້ໄດ້ ເພາະວ່າມັນເປັນຄອບຄົວເຈົ້າ. ໂດຍ ຄືອ້າຍຊ່ອຍກະຊ່ອຍ ກະຄືຊ່ອຍໄປເນາະ. ໂດຍ ເລື່ອງລາວມັນຊິເປັນຈັ່ງໃດເຮົາບໍ່ຮູ້ດອກ ອະນາຄົດເນາະ ແມ່ນບໍ່ລະ? FC ປ້າລຸງກະຊ່ອຍ ຢາກຮັກແພງເຮົານີ້. ແຕ່ວ່າຫຼັງ ຄືເວົ້າຂໍໂທດນຳເນາະ. ໂດຍ ຄືຫຼັງຈາກລົງຄລິບນີ້ ອ້າຍລົງຄລິບນີ້ໄປແລ້ວນີ້ກະຈັ່ງໃດ ພີ່ນ້ອງປ້າລຸງ FC ທີ່ເພິ່ນເບິ່ງນີ້ ມັນກໍຈັ່ງມີຢູ່ແລ້ວວ່າ ເອົ້າ ກັບມານີ້ຕຽມໂຕເລີຍ. ໂດຍ ເວົ້າແນວຮ້າຍຊະເນາະ ເວົ້າແນວຮ້າຍ. ໂດຍ ເອົາ ເພາະວ່າເຮົາກໍບໍ່ຮູ້ເນາະ ບາງເທື່ອລອກມາແລ້ວກໍຈະດີ ແຕ່ວ່າບາງ FC ບາງທີ່ເພິ່ນອັນນີ້ຫັ້ນນະ ວ່າເພິ່ນກໍກັນມາແລ້ວກ່ອນໜ້ານະ ເຮົາກໍເຫັນຢູ່ແລ້ວນຳຄອມເມັນຫຼາຍໆຢ່າງນະພີ່ນ້ອງ. ແຕ່ວ່າເຮົາກໍເຮັດຈັ່ງໃດ ເຮົາບໍ່ສາມາດຕັດສິນໃຈໄດ້ວ່າອະນາຄົດນີ້ ແຕ່ລະຄົນ ແຕ່ລະຄອບຄົວນີ້ ມັນຊິເປັນໄປແນວທາງແບບໃດ ເຮົາກໍບໍ່ຮູ້ເນາະ. ມີແຕ່ວ່າມັນເປັນແນວທາງທີ່ມັນເປັນ ເຮົາກໍຕ້ອງຍອມຮັບ ແລ້ວກໍເຮົາຕ້ອງເບິ່ງດູແລໃຫ້ດີທີ່ສຸດຫັ້ນແຫຼະເນາະ. ໂດຍ ແບບເຮົາສະບາຍສ່ຳນີ້ ແບບ FC ຊ່ອຍນີ້ ທີ່ແຕ່ເກົ່ານີ້ບໍ່ໄດ້ຊ່ອຍຫຍັງ ເຮົາກໍທຸກແຮງ ນີ້ແບບເຮົາສະບາຍບາຍແດ່ໜ້ອຍໜຶ່ງ ກະໂທຫາອີກ ຢາກກັບແບບເວົ້າເຈັບອີກ ກະວ່ານ້ອງຢາກໃຫ້ເມືອເດ້ ນ້ອງຜົວເດ້ ຢາກໃຫ້ອ້າຍລາວເມືອ ຢາກພາໄປເອົາແນວນີ້. ອັນນີ້ໂທ ແຕ່ວ່າບໍ່ໄດ້ເຫັນໜ້າເນາະ ມີແຕ່ໂທໄດ້ຍິນສຽງເນາະ. ຍິນແຕ່ສຽງ ໜ້າບໍ່ເຫັນ. ຈັກຊິເວົ້າແນວໃດອ້າຍກໍເນາະ ມີແຕ່ວ່າ ໄປ ດຶງປະວະປະ ຫັ້ນລະ ສຸດທາງນຳເຈົ້າເອງຫັ້ນລະ ປຶກສາກັນເດີ. ໂດຍ ອ້າຍ ແລ້ວກໍທັງ FC ແລ້ວກໍທັງຜູ້ໃຫຍ່ນີ້ກໍບໍ່ສາມາດຊິໄປສັ່ງມາວ່າ ບໍ່ຕ້ອງເອົາລາວອອກມາ. ໂດຍ ຫຼືວ່າໃຫ້ລາວຢູ່ອີກກ່ອນຈັ່ງຊີ້ເນາະ ບໍ່ສາມາດຫ້າມໄດ້. ໃຈນ້ອງຄືກັນ ແຕ່ວ່າຢ້ານຜິດໃຈນ້ອງຜົວນັ້ນລະ. ນັ້ນແຫຼະ ຢ່າວ່າກະມັນຂຶ້ນຢູ່ກັບທາງພີ່ນ້ອງ ແລ້ວກະທາງເຈົ້ານຳແຫຼະເນາະ. ຜົວກະຜົວເຮົາແທ້ໆ ແຕ່ວ່າຢາກຂຶ້ນນຳພີ່ນຳນ້ອງລາວເອງ. ອ້າວເນາະ ພີ່ນ້ອງເອີຍ ກຳລັງວ່າຊິເອົາຍໍ້ເອົາລໍ້ນີ້ມາເຊີໄພຣສ໌ທັງສ່ຽວ ວ່າກາຍເປັນແບບຄົນລະມ້ວນເລີຍບາດນີ້ ມັນຊິໄດ້ອອກກຳລັງກາຍຢູ່ບໍ່ບາດນີ້ ເຮັດແນວໃດອັນນີ້ເນາະ. ຂ້ອຍຍິ້ມກໍບໍ່ມ່ວນ. ມີແຕ່ວ່າຫັ້ນແຫຼະເນາະ. ເຫັນສ່ຽວໄຫ້ເຮົາກໍນ້ຳຕາຢາກໄຫຼເດ້. ເຮົາໄອ້ຕົ້ນສ່ຽວເຮົາກໍ ຈັກແບບ ຈັກປີໃດຍາມໃດເດ້ ສະບາຍເດ້ໃຈ. ຄັນເວົ້າຄື ອ້າຍກໍບໍ່ຮູ້ນຳເນາະ ແຕ່ວ່າຕ່າງເຮົາເວົ້າກັນກໍຄືວ່າ ຖ້າວ່າຜົວອອກມາແລ້ວເນາະ ຄັນວ່າລາວແຂງແຮງດີ ຫຼືວ່າຈັ່ງໃດ ກະຖ້າວ່າລາວເປັນຄືເກົ່າມານີ້ ອະນາຄົດເຈົ້ານີ້ກັບລູກນີ້ຈັ່ງໃດ ມັນກໍ ຄືເກົ່າ. ໂດຍ ແນ່ນອນຢູ່ແລ້ວເນາະ. ໂດຍ ທຸກຄືເກົ່າ. ເຮົາແບບເຮົາໄຫ້ນີ້ ເຮົາເປັນຫ່ວງແບບຄືແຕ່ເກົ່ານີ້ແຫຼະ. ເຮົາຢ້ານ ຄັນວ່າອອກມາຍັງເປັນຄືເກົ່ານີ້ກໍ ໂອ້ຍ ພີ່ນ້ອງເອີຍ ເບິດເລີຍແຫຼະ. ຄືເຮົາຄືກັນ ເຮົາເຫັນແລ້ວສ່ຽວເຮົາທຸກແຕ່ເກົ່າແຕ່ກີ້ນີ້ ເຮົາດຽວນີ້ເຮົາກໍດີໃຈນຳເລີຍ. ນີ້ກໍເຮົາຄິດຢ້ານສ່ຽວທຸກຄືເກົ່າ ເວລາຜົວລາອອກເລີຍ. ແບບຄືຢູ່ເຮືອນແຕ່ເກົ່ານີ້ ໄປໃສກໍບໍ່ໃຫ້ໄປເລີຍ. ແບບລຳບາກແດ່ ຢາກເຮັດ ຢາກໄປຫາໜໍ່ໄມ້ ຢາກເຮັດໄຮ່ແດ່ກໍບໍ່ໃຫ້ໄປ ໃຫ້ແຕ່ຢູ່ເຮືອນ ຈັກຊິກິນຫຍັງ. ຄັນໄປນີ້ ພໍໄດ້ກິນ ພໍໄດ້ຢູ່. ອ້າຍເນາະ ແມ່ຄືເຮົາຄືກັນ ແມ່ກໍບໍ່ມີ ພໍ່ກໍບໍ່ມີ ຜົວລາວອອກກໍຍາກ. ກະເຮັດຈັ່ງໃດຊະເນາະ ມັນຢູ່ໃນວິນາທີທີ່ ຂຶ້ນຢູ່ກັບເຈົ້າ ແລ້ວກໍທາງຄອບຄົວແຫຼະຊະເນາະ ເພາະວ່າມັນສຸກນິໄສແບບຊີ້ ແລ້ວກະບໍ່ມີໃຜສາມາດຫ້າມໄດ້. ໂດຍ. ທັງຜູ້ໃຫຍ່ ທັງ FC ທັງຫຍັງເບິດທຸກຄົນຫັ້ນແຫຼະເນາະ. ຄັນເຮົາເມືອເຮືອນນີ້ ນ້ອງເຮົາພາໄປຢືມເລີຍ ໄປນຳກັນເລີຍ ຢືມເງິນ. ຖືວ່ານ້ອງ ໄປກໍຄືແມ່ນນັ້ນ ໄລ່ກໍແມ່ນວ່າຊິໄປຮັບລາວມາເລີຍບໍ່? ໂດຍ ພາຢືມເງິນນຳກັນ. ນ້ອງຈັກຊິຫາຫຍັງ ຢືມເງິນຈັກເທົ່າໃດເທົ່າໃດ ເຂົາແບບ ເຂົາໃຫ້ແລ້ວຈັກຊິໃຊ້ຂາຍຫຍັງ ມີແຕ່ຂາຍໜໍ່ໄມ້ ກໍບໍ່ໄດ້ຫຼາຍ ໄດ້ແຕ່ໜ້ອຍ. ເນາະ ກະຫັ້ນແຫຼະເນາະ ຄັນວ່າລາວບໍ່ດີມີແຮງກໍໄປຮັບລາວມາ ກໍມາປິ່ນປົວດູແລ ກະບໍ່ໃຫ້ເປັນຄືເກົ່າເນາະ ໃຫ້ດີ ໃຫ້ຮັກແພງກັນບາດນີ້ ເຮັດແນວໃດພີ່ນ້ອງເອີຍ? ຖ້າວ່າມັນເປັນຄືເກົ່ານີ້ ບໍ່ແມ່ນວ່າແຕ່ອັນນີ້ເດ້ ທາງອ້າຍນີ້ກໍບໍ່ກ້າໄປສ່ອງຄືກັນເດ້. ໂດຍ. ເຫັນກໍມີແຕ່ ເອີຍ ນ້ອງອ່ອນ ປະມານນີ້ແຫຼະ ແລ້ວກໍຢ້ານບໍ່ກ້າເຂົ້າແລ້ວເນາະ ຄັນວ່າເປັນຄືເກົ່າກໍບໍ່ຕິແລ້ວບາດນີ້. ຄືເຮົາຄືກັນຢູ່ ໃຜຢາກໄປກ້າເຂົ້າເດ້. ບໍ່ແມ່ນແບບ ບໍ່ແມ່ນຜູ້ດຽວອ້າຍ ຄົນໃນບ້ານນີ້ກໍຍັງຢ້ານ. ນັ້ນແຫຼະ ຍັງວ່າ ຄືແຕ່ເກົ່ານີ້ແຫຼະ ຕົບຕີມືດອ້າຍກໍຕີ. ເວົ້າແນວຮ້າຍ ເວົ້າແນວບໍ່ດີບໍ່ງາມເນາະ ມັນກໍບໍ່ມີໃຜຢາກໄປໃກ້ແຫຼະ ຄັນຊິໄປພົວພັນກໍຈັກຊິໄປເຮັດຫຍັງເນາະ ມັນບໍ່ແມ່ນອັນນີ້. ເນາະ. ເຮົາກໍທຸກນຳ ເຮົາກໍ ເຮົາເຫັນສ່ຽວທຸກ ເຮົາກໍທຸກຄືກັນ ເຮົາກໍໄດ້ເບິ່ງສ່ຽວ ເຮົາເຄີຍເຫັນຜົວສ່ຽວຕີລາວ. ນະ ສະເນາະ ມີແຕ່ວ່າ ແລະ ສະພີ່ນ້ອງອາດຈະບໍ່ຂໍລົບກວນທາງນ້ອງອ່ອນ ເພາະວ່າຢ້ານວ່ານ້ອງເພິ່ນຈະໄປປຶກສາກັບທາງອ້າຍນຸ່ງເນາະ. ໂດຍ. ແລ້ວດຽວອ້າຍຊິຄຸຍກັບທາງ ໄປຢືມ ດຽວນີ້ລະ ນ້ອງເຮົາພາໄປຢືມ. ນະ ຈັ່ງໃດກໍພາກັນຄົ້ນຄວ້າ ແລ້ວກໍປຶກສາກັນອັນນີ້ເດີ. ໂດຍ. ດຽວອ້າຍຊິຄຸຍກັບທາງແມ່ນ້ອງເອິງຕໍ່ກ່ອນບາດນີ້ເນາະ ເລື່ອງລາວນີ້ແຫຼະ ມັນກໍໄດ້ ອ້າຍກໍບໍ່ຮູ້ນຳດອກອັນນີ້ເນາະ. ໂດຍ. ມັນຂຶ້ນຢູ່ກັບເຈົ້າ ແລ້ວກໍຂຶ້ນຢູ່ກັບຜົວເຈົ້າອີກບາດນີ້ເນາະ. ຄັນຊິເວົ້າກໍ ສຳມາເລີ່ມໃໝ່ເດ້ ຄັນວ່າລາວມາກໍເນາະ. ໂດຍ. ນີ້ໄດ້ພີ່ນ້ອງເອີຍ. ເອົາ ນັ້ນແຫຼະ. ໂດຍ. ສ່ຽວເຮົາເວົ້າໃສ່ເຮົາເອົາບຸນ ເອົາບຸນແບບຜົວອອກກະເປັນດີກະດີໃຈແຮງ. ຄັນເປັນບໍ່ດີກະຈັກຊິເວົ້າແບບໃດ. ຈັກຊິເວົ້າຈັ່ງໃດເນາະ. ເນາະ ມີແຕ່ວ່າສູ້ໆ ແລ້ວກໍພາກັນຄົ້ນຄວ້າ ພາກັນພູດຄຸຍເບິ່ງເດີ ນ້ອງອ່ອນເດີ. ໂດຍ. ນີ້ແຫຼະ ກໍເປັນກຳລັງໃຈໃຫ້ເດີ. ຂອບຄຸນອ້າຍຫຼາຍໆເດີ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ. ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກທັງກາຍ ສະບາຍທັງໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກເດີ ຂໍໃຫ້ເທວະດາຮັກແພງຫຼາຍໆ ທັງໝົດຄອບຄົວອ້າຍເດີ ສາທຸ ແລະ ທັງໝົດ FC ປ້າລຸງເບິດທຸກຜູ້ທຸກຄົນທີ່ຊ່ອຍເຮົາ ຈົນເຮົາສະບາຍສ່ຳນີ້. ແຕ່ວ່າຂອບຄຸນຂອບບຸນ FC ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໂຊກໝານລ່ຳລວຍ ຂໍໃຫ້ພົບໃຫ້ເຈີແຕ່ສິ່ງດີໆເຂົ້າມາໃນຊີວິດ ທັງໝົດ FC ປ້າລຸງເບິດທຸກຜູ້ທຸກຄົນເດີ ແລະ ທັງແມ່ແກ້ວ ກັບເອື້ອຍເຈນທີ່ຊ່ອຍເຮົາຕະຫຼອດມາ. ຂໍໃຫ້ແມ່ກັບເອື້ອຍມີຄວາມສຸກຄວາມຈະເລີນ ສຸກທາງກາຍ ສະບາຍທາງໃຈ. ຂໍໃຫ້ແມ່ກັບເອື້ອຍ ຂໍໃຫ້ພົບໃຫ້ເຈີແຕ່ສິ່ງດີໆ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ. ເຮົາລືມ. ໄປຊະນ້ອງອ່ອນ ມີແຕ່ວ່າຫັ້ນແຫຼະເດີນ້ອງເດີ. ສະບາຍດີເດີ. ເອົາໄມ້ໜີບໃຫ້ທາງແມ່ນ້ອງເອິງກ່ອນກໍໄດ້. ໃຫ້ສ່ຽວຍິ້ມ. ໂດຍ ໂດຍ ເອົາ ຍິ້ມໂລດເນາະ. ໂດຍ. ໄປຊະຫັ້ນແຫຼະເນາະ ພາກັນໄປເມືອປຶກສາກັນເດີ ແລ້ວແຕ່ທາງຊຸມເຈົ້າອັນນີ້ເດີ. ເອີຍ ໄປ ລຸກມາພີ້ກ່ອນເຈົ້າບາດນີ້. ໄປນັ່ງຢູ່ຂອນໄມ້ພີ້ກ່ອນກໍໄດ້ ດຽວນີ້ແຫຼະພີ່ນ້ອງເອີຍ. ດິນນີ້ກະຖົມແລ້ວອັນໜຶ່ງອັນນີ້ເນາະ. ໂດຍ. ໂອເຄ ເອົາ ນັ່ງຢູ່ຫັ້ນກ່ອນກໍໄດ້. ໂອເຄ ໂອເຄ ເອົາ ນະ ສະເນາະ ມີແຕ່ວ່າອາດຈະໄດ້ເປັນມື້ອື່ນພຸ້ນລະ ຈັ່ງວ່າຕິດຕາມເບິ່ງນຳກັນ ຂົນດິນນຳກັນອີກເນາະ. ໂດຍ. ມີແຕ່ວ່າລໍ້ອັນນີ້ກະເອົາຢູ່ມາເກັບໄວ້ເດີ ບັດນີ້ເດີ. ໂດຍ. ກັບຂອງທາງອາເຈືອງນີ້ກະເກັບໄວ້ກ່ອນເນາະ. ໂດຍ. ດຽວຊຽງຊິໃຫ້ເຂົາເຈົ້າໄປເຮັດຕ່າງຫາກດອກອັນນີ້ເດີ. ໂດຍ. ຍັງວ່າກັນ ແຕ່ວ່າເອົາເມືອເກັບໄວ້ໃຫ້ແລເຂົາເຈົ້າກ່ອນເດີ. ໂດຍ. ເອົາ ພີ່ນ້ອງເນາະ ມີແຕ່ວ່າເວົ້າບໍ່ອອກປາກບໍ່ດັງ. ໂດຍ. ຂຶ້ນຢູ່ກັບທາງຄອບຄົວລາວບາດນີ້ເນາະ ພີ່ນ້ອງເນາະ. ມັນສຸກນິໄສແລ້ວ ຖ້າວ່າຢູ່ກໍຢ້ານວ່າຜົວລາວເຈັບ ຫຼືວ່າເສຍຊີວິດມາກໍ ມັນກໍຊິເປັນຫຍັງ ມັນກໍຍາກນະພີ່ນ້ອງ. ມີແຕ່ວ່າກໍໃຫ້ທາງຄອບຄົວເຂົາເຈົ້າຫັ້ນແຫຼະພີ່ນ້ອງເນາະ. ເລື່ອງລາວມັນເປັນມາຈັ່ງໃດກໍຕິດຕາມເບິ່ງນຳກັນເນາະ. ໂດຍ. ເອົາ ທາງແມ່ນ້ອງເອິງນີ້ກໍມື້ນີ້ຮັບລົດວີໂກ້ໄປໜຶ່ງຄັນ ໃນລາຄາ 350,000 ກີບເດີ. ໂດຍ. ຈາກທາງເອື້ອຍບິນຢູ່ລົດເນາະພີ່ນ້ອງ 350,000 ກີບ. ໂດຍ. ອັນນ່າ ບໍ່ຊຽງຮັກເອົາເງິນຈາກທາງອັນນ່າເອື້ອຍທີ່ເພິ່ນຝາກເງິນມານີ້ ຊື້ໄມ້ນີ້ເດີ. ໂດຍ. ກັບທີ່ວ່າບໍ່ຊຽງແຈ້ງກ່ອນໜ້າວ່າ 20 ລ້ານເຫຼືອກັບ 800,000 ກີບຫັ້ນນະພີ່ນ້ອງເອີຍເນາະ. ທີ່ວ່າປາຍມັນນັ້ນ ບໍ່ຊຽງກໍເອົາປາຍມັນນັ້ນມາຊື້ລໍ້ນີ້ ແລ້ວກໍຍັງເຫຼືອອີກຢູ່. ໂດຍ. ຊິເອົາໄວ້ ຖ້າວ່າມີແນວຈຳເປັນໄປຊີ້ ກໍຈັ່ງຊິຊື້ມາໄວ້ໃຫ້ລາວ ແລ້ວກໍໃຫ້ລາວເກັບໄວ້ດູແລດີໆ ບາດນີ້ເນາະ. ໂດຍ. ເອົາຊະເນາະ ມີແຕ່ວ່າ ໂອ້ຍ ຈັກຊິເວົ້າແນວໃດພີ່ນ້ອງເອີຍ ບໍ່ຈັກຄຳເວົ້າຄຳວ່າເນາະ ມີແຕ່ສູ້ໆເນາະ. ອະນາຄົດນີ້ ແຕ່ລະຄົນນີ້ບໍ່ຮູ້ວ່າມັນຊິເປັນຈັ່ງໃດ ວ່າມັນຊິເກີດຈັ່ງໃດ. ໂດຍ. ບາງຄົນກໍວ່າໃຫ້ເບິ່ງຄັກໆແນ່ໆ ໃຫ້ເບິ່ງຄັກໆ ກ່ອນຊິໄຕ່ຕອງ ກ່ອນຊິເຮັດຫຍັງ ສຸດແຕ່ເຮົາເບິ່ງພີ່ນ້ອງເອີຍ ສຸດແຕ່ເຮົາເບິ່ງ ສຸດແຕ່ເຮົາດູແລ. ແຕ່ວ່າຄົນເຮົາບາດມັນຊິເກີດນີ້ ມັນກະເຕະຂະນ້ອງລົ້ມບາດດຽວ. ໂດຍ. ອັນນີ້ໃຫ້ແບບງ່າຍໆເລີຍຊະພີ່ນ້ອງເອີຍ. ຂະໜາດເຮົາເວົ້າຢູ່ແບບຊີ້ນະ ເປັນຫຍັງຕ້ອງຫຍ້ຳລີ້ນເຈົ້າຂອງ? ທັງທີ່ມັນກໍແຍກຄົນລະສ່ວນຢູ່ຫັ້ນແຫຼະພີ່ນ້ອງເອີຍ. ເຮົາບໍ່ສາມາດເບິ່ງອະນາຄົດໄດ້. ໂດຍ. ເພາະສະນັ້ນກໍໄປຕາມເຫດຕາມປັດໄຈ ຕາມວັນເວລາ ວັນເດືອນປີ ແຄ່ນັ້ນເນາະ. ໂດຍ. ອະນາຄົດໃຜຊິເປັນມາຈັ່ງໃດກໍໃຫ້ດູແລເອົາເອງ. ເຮົາບໍ່ສາມາດວ່າ ໂອ້ຍ ຕ້ອງດີແນວນັ້ນແນວນີ້. ທຸກໆຄົນນະ ຖ້າຮູ້ແບບນັ້ນນີ້ ມັນຕ້ອງດີເບິດນະພີ່ນ້ອງ. ແຕ່ວ່າຍ້ອນວ່າມັນບໍ່ຮູ້ຫັ້ນແຫຼະ ຖ້າມັນເປັນມາແລ້ວກໍຄືເວົ້າຫັ້ນແຫຼະເນາະ. ມີແຕ່ເຮົາລະມັດລະວັງ ຫຼືວ່າຫັ້ນແຫຼະເນາະ. ໂດຍ. ເບິ່ງສະຕິເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍ. ໄປເນາະ. ໂດຍ. ໄອບໍ່ຫຼັງປາກບໍ່ຂຶ້ນລະບາດນີ້ພີ່ນ້ອງເອີຍ. ຊຶງຄືກັນ ແລ້ວກະບໍ່ຊຽງກໍໄດ້. ໂອ້ຍ ທາງນ້ອງອອນເນາະພີ່ນ້ອງເນາະ. ໂດຍ. ເອົາ ທາງນີ້ກະ ເຫັນສ່ຽວ ເຮົາເຫັນແຕ່ເກົ່ານີ້ກໍຢູ່ກັບຜົວລາວ ຜົວລາວຕີ ບໍ່ມີໃຜຊ່ອຍເລີຍ ເຮົາອີ່ຕົນ. ໂອ້ຍ ພໍໄດ້ຊິໄປຊ່ອຍຄອບຄົວເຂົາເຈົ້າເນາະ. ໂດຍ. ຊິໄປຫ້າມໂອ້ ຫ້າມໃຫ້ຫຍັງ ເຈົ້າມີສິດຫຍັງ? ໂດຍ. ມັນຍາກໄດ໋ໂຕນີ້ນີ້. ເຮົາເຫັນສ່ຽວເຮົາໄຫ້ ເຮົາກໍໄຫ້ນຳ ນ້ຳຕາຢາກໄຫຼ. ນັ້ນແຫຼະ ກໍຈັ່ງວ່າກັນພີ່ນ້ອງເອີຍເນາະ. ໂດຍ. ມີແຕ່ວ່າເຮົາບໍ່ເວົ້າຫຍັງຫຼາຍ ມີແຕ່ວ່າມັນຂຶ້ນຢູ່ກັບຄອບຄົວເຂົາເຈົ້າ ແລ້ວກໍບາງເທື່ອ ໂດຍ ບາງເທື່ອບາງເວລາ ມັນເຖິງວັນເວລາທີ່ເຂົາເຈົ້າຈຳເປັນຕ້ອງອອກມາ ຈຳເປັນທີ່ຕ້ອງມາພົບມາເຈີກັນອີກ ໂດຍ ກໍນີ້ແຫຼະພີ່ນ້ອງເນາະ. ຖ້າວ່າພີ່ນ້ອງ ຫຼືວ່າຖ້າເຮົາຄິດວ່າເຮົາເຊື່ອໃນສິນໃນທຳ ເຊື່ອໃນແຕ່ລະມື້ນີ້ນະພີ່ນ້ອງເນາະ. ໂດຍ. ມັນກໍຈະວົນວຽນມາ ບໍ່ແມ່ນມື້ໜຶ່ງກັບມື້ໜຶ່ງຈັ່ງຊີ້ແຫຼະພີ່ນ້ອງ. ທຸກສິ່ງທຸກປະການ ທຸກເບິດທຸກຢ່າງຫັ້ນແຫຼະເນາະ. ໂດຍ. ຄືອັນທາງເພິ່ນກ່າວໄວ້ເນາະ. ໂດຍ. ໄປຊະເນາະ ມີແຕ່ວ່າຕິດຕາມເບິ່ງນຳກັນ ມື້ອື່ນຕຽມເນາະ ຊ່າງຈະມາກົບໄມ້ເດີ. ໂດຍ. ເອົາ ຫັ້ນແຫຼະ ຝາກຂອບມຸກຂອບໃຈທາງເອື້ອຍໃຈດີເພິ່ນແດ່ເດີ ບໍ່ຊຽງຊື້ລໍ້ວີໂກ້ມາໃຫ້ພໍໄດ້ຂີ່ເດີ. ໂດຍ. ເອົາ ຂອບມຸກຂອບໃຈເພິ່ນແດ່. ໂດຍ. ພໍໄດ້ຂີ່ນະ ເຮັດຈັ່ງໃດຊະເນາະ. ແມ່ຍັງ ເອື້ອຍຍັງເນາະ. ເອື້ອຍໃຈດີເນາະ. ແມ່ນ ຂອບໃຈເດີ ເອື້ອຍໃຈດີເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທັງກາຍ ແລະ ສະບາຍ ແລະ ໃຈເດີ ຂໍໃຫ້ອາຍຸຍືນຍາວ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ຫຼັບໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ ຂໍໃຫ້ຈະເລີນຈະເລີນກ້າວໜ້າເດີ ສາທຸ. ໂດຍ. ອ້າຍຄືກັນເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ. ໂດຍ. ສຸກທັງກາຍ ແລະ ສະບາຍ ແລະ ໃຈເດີ ຂໍໃຫ້ FC ຮັກຫຼາຍໆເດີ ຮັກແພງຫຼາຍໆເດີ ຮັກຄືເດີມຄືເກົ່ານີ້ລະ ສາທຸ. ໃຫ້ຂໍອ້າຍປອດໄພເດີ ສາທຸ. ໂອເຄເນາະພີ່ນ້ອງ ເອົາ ຕາມນັ້ນລະບາດນີ້ເນາະ ມື້ອື່ນພໍ້ກັນເຮົາເນາະ. ໂດຍ. ໄປຊະພີ່ນ້ອງເນາະ ບໍ່ຊຽງກໍຊິໄດ້ຂໍຈົບຄລິບລ່ຳລາກ່ອນ ບັດນີ້ກະເບິ່ງກ່ອນພີ່ນ້ອງວ່າຊິໄປຊ້າຍຫຼືໄປຂວາ ເພາະວ່າມັນກະຍັງບໍ່ທັນໄດ້ຄ່ຳ ໄປບຸກນຳກັນອີກກ່ອນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີເນາະ. ໂອເຄ ເອົາ ເອົາລະ ຍູ້ອັນຈັດແຈງເອົາໄວ້ເດີເຈົ້າເດີ. ພີ່ນ້ອງ ເພິ່ນບໍ່ລະຈັ່ງມາຕິດຕາມເບິ່ງນຳກັນເນາະ. ໂດຍ. ຊາດເນາະ ໂອ້ຍ ກະບາບລາວພີ່ນ້ອງ ຄັນຊິເວົ້າກະນີ້ແຫຼະເນາະ.